ເນື້ອຊີ້ນແດດດຽວ ປາມັນທອດຕາມເຄີຍອີກທຸກຄົນ. ມື້ນີ້ອາກາດແຈ່ມແດ່ ບໍ່ມີຟ້າມີຝົນ ຄືຊິແຫ້ງຢູ່. ຊື້ຊີ້ນມາ 3 ໂລທຸກຄົນເລີຍ ເຮັດຕາກແຫ້ງ ໃຫ້ເມຍຊ່ວຍເນາະ ມື້ນີ້ໃຫ້ເມຍຊ່ວຍເກັບຕາກຊ່ວຍກັນທຸກຄົນເລີຍ ເອົາຕາກ. ຊີ້ນແດດດຽວພໍໄດ້ທອດ. ນີ້ກໍໃສ່ຄົນດາກະຖາດມື້ນີ້ ນີ້ໃສ່ກະຖາດພີ່ນ້ອງ ຊີ້ນແຊບນົວອີກດອກ ບໍ່ເຄັມດອກ ສີມືເອືອບ. ແດດບໍ່ແຮງປານໃດມື້ນີ້ ແຕ່ວ່າອາດຊິແຫ້ງຢູ່ດອກ ຕາກເບິດມື້ເນາະ. ຊີ້ນ 3 ໂລພີ່ນ້ອງເອີຍ ຕາກແຫ້ງແລ້ວ ຢ່າງກໍຊິໄດ້ຢູ່ປະມານໂລກວ່າເນາະ ປະມານນີ້ແຫຼະ. ຕາກໃສ່ແຕ່ພັດລົມເອົາ. ແຕ່ລະເທື່ອເຮັດຄົນດຽວ ມື້ນີ້ມັນສວຍເດ້ເນາະ ຄັນໄດ້ຕາກໃຫ້ເມຍຊ່ວຍພີ່ນ້ອງ. ຍັງຫຼາຍຢູ່ ຄືຊິບໍ່ເບິດດອກ ສອງພັດລົມ ອາດຈະເປັນສາມພັດລົມ ຕາກເພີ່ມ. ໂອ້ຍ ທອດໄວ້ກິນກັບຕຳບັກຖົ່ວເດີພີ່ນ້ອງເດີ ມັກແທ້ໆ ທອດຊີ້ນແຫ້ງກັບຕຳບັກຖົ່ວ ອາຫານໂປດ. ເຮັດເຕັມຖາດແລ້ວກໍຊິເອົາໄປຕາກກ່ອນ ເກັບໃໝ່. ໂອ້ ບໍ່ເບິດແທ້ໆນະ ສອງພັດລົມ ຕ້ອງເປັນສາມພັດລົມທຸກຄົນເອີຍ. ເປັນຊີ້ນຕິດມັນຈັກໜ່ອຍນະພີ່ນ້ອງ ບໍ່ໄດ້ເປັນຊີ້ນສົດ 100% ເດ້ ເອົາແບບນີ້ຈັ່ງແຊບເນາະ. ໂອເຄ. ໂອເຄ ທຸກຄົນເດີ ເຕັມພະທາດນະ ຂອງເມຍກັບຍາຍເພິ່ນເຕັມຊ້ຳ ຍັງເຍອະຢູ່. ເອົາໄປຕາກກ່ອນ ຈັ່ງຊິມາເລີ່ມໃໝ່ອີກ. ຕາກໃສ່ກຳແພງນີ້ແຫຼະ. ໂອ້ ແດດກໍບໍ່ແຮງມື້ນີ້ ແຫ້ງຢູ່ເດ້. ຊ່ວງບ່າຍແດດໃຫ້ແຮງຂະໜາດນີ້ ຕາກເປັນກຳແພງນີ້ແຫຼະ. ແດດບໍ່ແຮງທຸກຄົນ. ນີ້ກໍເກັບ ນີ້ກໍຊິໃສ່ພັດລົມອີກຕາມເຄີຍທຸກຄົນ. ຕົວນີ້ເປັນພັດໃຫຍ່ ພັດລົມໃຫຍ່ ແຕ່ບໍ່ຮູ້ວ່າຊິເບິດຫຼືບໍ່ລະມື້ນີ້ ເຕັມໃຫຍ່ກ່ອນ. ມັນບໍ່ມີກະແຕຕາກນະ ເມຍກັບຍາຍຊິເຕັມນະ. ເມຍຊິເຕັມນະ. ຕາມເຄີຍ. ໂອເຄທຸກຄົນ ເຮົາຊິປິດຄລິບກ່ອນທຸກຄົນເອີຍ ຂ້ອຍຊິກ່ຽວຕາກໃຫ້ມັນແລ້ວວ່າ ມັນຍັງຫຼາຍຢູ່ນີ້. ຂອບຄຸນເດີທີ່ມາຮັບຊົມ ມາໃຫ້ກຳລັງໃຈພີ່ນ້ອງເອີຍ. ເນື້ອແດດດຽວ. ທອດ ຕຽມທອດກັບເຂົ້າໜຽວ. ມັນຍາກ ເຂົາຢາຍເຕັມນະທຸກຄົນນະ. ນີ້ຕັ້ງໃຈເຮັດຂະໜາດ ເພິ່ນບໍ່ປາກບໍ່ເວົ້າຢູ່. ໂອເຄ ເຕັມ ອັນນີ້ກໍເຕັມ. ໂອ້ ອາດຈະພໍດີຢູ່ກັບສາມແຕະພັດລົມພີ່ນ້ອງເອີຍ ເກືອບໃສ່ອັນນັ້ນເນາະ ຕຳຂີງໃສ່ພີ່ນ້ອງເອີຍ ໃສ່ຊອດໜ້ອຍ ໃສ່ຂະໜໍ່ ເກືອ ແປ້ງນົວເຮົາ ນ້ຳຕານຈັກໜ້ອຍ. ໂອເຄ ຈົບຄລິບຕົວນີ້ທຸກຄົນເດີ.